ເຂົ້າປຸ້ນເບິດເລີຍວະນະ. ໂອ້ ນັ່ງກິນແບບ ໂອ້ ເຈົ້າຂາຍເຂົ້າປຸ້ນເດ້ພີ່ນ້ອງເບິ່ງ. ໂອ້ ນັ່ງກິນແບບຊິວໆ ລິມແມ່ນ້ຳ. ເຮົາມານັ່ງກິນເຝີ. ນ້ຳຕົກບໍ່? ນ້ຳຕົກນະ. ໃສ່ ດຽວເຮົາມາປຸງເອົາ. ພໍ່ຄ້າ ຄິດເງິນແດ່ ເທົ່າໃດເດີ? 80 50 60 70 80 ພັນແມ່ນບໍ່? 80 ພັນພີ່ນ້ອງ 80 ພັນເປັນເງິນບາດແທ້. 100 ກວ່າບາດ ປະມານນັ້ນພີ່ນ້ອງ. ໄປ ບາດນີ້ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍຢູ່ທີ່ພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ໂອ້ ຮ້ານຄ້ານີ້ຫຼາຍໆ ພີ່ນ້ອງ. ດຽວຊິພາພີ່ນ້ອງແວະກິນເຝີລາວກ່ອນເນາະ ພາສາໄທເອີ້ນວ່າກ໋ວຍຕຽວນັ້ນແຫຼະເນາະ. ດຽວເລືອກຮ້ານໄດ້ເລີຍພີ່ນ້ອງ. ນີ້ຊິເຂົ້າຮ້ານອື່ນເນາະ. ດຽວເຮົາໄປເບິ່ງບັນຍາກາດນຳກັນພີ່ນ້ອງ ວ່າເຝີຢູ່ລາວນີ້ຊິແຊບຄືຢູ່ໄທບໍ່? ດຽວເຂົ້າໄປຊິມນຳກັນວ່າຊິເປັນຈັ່ງໃດເນາະ. ກິນເຝີພີ່ນ້ອງມາ ແວະກິນເຝີກ່ອນ ເບິ່ງກັນ. ໂອ້ ນ້ຳຊຸບ ນ້ຳຊຸບຫຍັງເດີ? ກະດູກໝູ ນ້ຳຊຸບໝູ ນ້ຳຊຸບໝູເຝີລາວ. ໂອ້ ກໍແຊບເລີຍ. ບໍ່ກິນຕິ? ບໍ່ ບໍ່ຫິວ ກິນແຕ່ນ້ຳເຂົ້າຈອກໜຶ່ງຈ້ະ. ເຈົ້າແທ້ ເຈົ້າ 25 ເຈົ້າຊິເອົາບໍ່? ເອົາອີກຈອກໜຶ່ງບໍ່? ກໍແຊບເດີ ຜູ້ໃດແວະມາພະທາດໂພນ ຮ້ານຕົງຂ້າມກັບຮ້ານໄອ້ຫຍັງກໍ ເຂົາເຈົ້າຂາຍຫຍັງກໍ ນັ່ງກິນ ຂາຍເຂົ້າປຸ້ນ ເຂົ້າປຸ້ນເບິດເລີຍວະນະ. ອໍ ເຈົ້າຂາຍເຂົ້າປຸ້ນເດ້ພີ່ນ້ອງເບິ່ງ. ໂອ້ ນັ່ງກິນແບບຊິວໆ ລິມແມ່ນ້ຳ. ເຮົາມານັ່ງກິນເຝີ. ມັນງາມ. ໂອ້ ພີ່ນ້ອງເບິ່ງ ນີ້ ນ້ຳຕົກບໍ່? ນ້ຳຕົກນະ. ໃສ່ ດຽວເຮົາມາປຸງເອົາ. ໂອ້ຍ ນ້ຳຕົກ ຕົກ ເອີຍ ພື້ນໂນເວັນເນາະ. ຕະຫຼົກເດ້. ຂອບໃຈເດີ. ໂອ້ ດຳບໍ່ກິນບໍ່? ບໍ່. ບໍ່ປ່ຽນໃຈກິນບໍ່? ບໍ່ ບໍ່ ບໍ່ຢາກເຂົ້າ ເຮັດເປັນຫຍັງ ຫິວ ມາພີ່ນ້ອງ ກິນເຝີລາວ. ໂອເຄ ເຝີລາວກໍຊິປະມານນີ້. ເຝີໃໝ່ ແຕ່ທີ່ເບິ່ງ ດຽວປຸງແລ້ວກ່ອນ ປຸງໄດ້ໄໝ? ສາວປຸງໃຫ້ແດ່. ໂອ້ ຜັກເຂົາເຈົ້າກໍໃຫ້ຫຼາຍເດ້ພີ່ນ້ອງ. ຈານເລີຍ ຄົນລະຈານ ກິນເບິດ ຄົນລະຈານ. ໂອ້ ເຝີລາວ. ໃສ່ຫຼາຍໄດ້ເຜັດໄດ໋. ໂອ້ຍ ຂອບໃຈ ຂອບໃຈ ຈ່າຍຄ່າເຝີ ຫຼາຍຢ່າງ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ກໍມີຜິດພາດແລ້ວເນາະ. ບໍ່ຄ່ອຍຫຍັງ. ຫຶ ມາເບິ່ງນະ. ແຊບຢູ່ເດ້ຂອງເຈົ້າ ຊິມດູຂອງຂ້ອຍ. ຖາມ ຖາມເທົ່າໃດລະ? ຫຶ? ຖາມເທົ່າໃດ? ຈັກແລ້ວ ຍັງບໍ່ໄດ້ຖາມ. ເອີ ຍັງບໍ່ຮູ້ລະ ກໍເລີຍບໍ່ໄດ້ຖາມ ກໍກິນແລ້ວໄດ້. ແຊບປີ ໃຈ ຂອບໃຈ. ມັນບໍ່ແຊບບໍ່? ຂາຍຜັດເຜັດ. ນະ. ກິນກັບ ຂອງ FC ຄັບ ກິນຢ່າງດຽວ. ຂອງຊ່ອງກໍໄດ້ ກິນເຂົ້າຢູ່. ແມ່ເຂົາກໍບໍ່ເຂົ້າໃຫ້ເພິ່ນ ເຂົາມາປີ້ງ ຂອບຄຸນນະ ນີ້ ຢືນກິນກໍຊິເປັນຫຍັງ? ຕຳບັກຫຸ່ງໄດ້ ໄດ້ໃຊ່ປະ? ແດກ ກິນບໍ່ໄດ້. ເຫັນຢູ່ເນາະ ຟັງເຂົາປູກເອງເນາະ ປອດສານພິດເລັກນ້ອຍແມ່ນບໍ່? ເຂົາບໍ່ໄດ້ປູກເອງ ເຂົາບໍ່ໝັ້ນໃຈ. ແລ້ວແລ້ວບາດນີ້ ຄິດເງິນກ່ອນພີ່ນ້ອງເອີຍ. ເອົາເງິນທີ່ນີ້ນະ. ພໍ່ຄ້າຄິດເງິນນີ້ ເທົ່າໃດເດີ? 80 50 60 70. 80. ແປັບໜຶ່ງ. 40. ແລ້ວມາດູໃບຫ້າເມື່ອກີ້. ເອົາມາ ມາ ຊິເອົາໃຫ້. ໄດ້ແລ້ວ ໄດ້ແລ້ວ. ເອົາລະບໍ່? ເອົາໄປແສນໃຫ້. 80 ພັນແມ່ນບໍ່? ເອົາມາ 80 ພັນພີ່ນ້ອງ. 80 ພັນເປັນເງິນບາດແທ້ 100 ກວ່າບາດ. 100 ກວ່າບາດ. ປະມານນັ້ນພີ່ນ້ອງ. ໄປ ບາດນີ້ກັບເຮົາອອກມາຈາກໄອ້ຮ້ານກ໋ວຍຕຽວນ້ຳເຂົ້າປັ່ນ. ໂອ້ ນີ້ເຂົາເຈົ້າເຮັດໄອ້ນ້ຳຕານນີ້ຄືງາມແທ້ນີ້ ເບິ່ງພີ່ນ້ອງ. ໂດຍ ນ້ຳຕານ ເຄີຍກິນຢູ່ບໍ່? ອັນເທົ່າໃດນີ້? ເອົາແບບເປັນຖົງໄດ້ດີນະ. ເດ້ ເທົ່າໃດ ເທົ່າໃດ? ເອົາ 10 ພັນນີ້ແຫຼະ ເພາະວ່າມັນມີແຕ່ຄົນເປັນຫວັດຫັ້ນເດ້ຊ່ວງນີ້. ຄົນກິນກໍໄດ້ ເອົາໄປ ຮະ? ຕື່ມໃຫ້ຄົນບ້ານດຽວກັນ. 15 ພັນ ສອງຖົງ. ຖົງລະ 20 ບາດ. ໂດຍ ຂອບໃຈເດີ. ໂດຍ. ໂອ້ ຊື້ຂອງຢູ່ລາວນີ້ເປັນຕາຢ້ານພີ່ນ້ອງເອີຍ ເປັນເມືອງແພງຂອງ. ເຮັດທາງໃດ ເຮັດເປັນພາເຂົ້າ ພາເຂົ້າແຈກເຂົາເຈົ້າ ແຈກເຂົາເຈົ້າ ເຂົາເຈົ້າແຈກເອົາ ນ້ຳປັ່ນ. ເອົາເຂົ້າໃຫ້ຊື້ໄດ້ໄໝ? ໂອ້ ເປັນຕາແຊບນະ. ດີໃຈເດ້ ໄປ ນ້ຳປັ່ນ ມາຊີມເດ້. ບໍ່ໃຫ້ກິນ. ມາແຂວນນີ້ບໍ່? ມັນຊິບໍ່ເຫ່ຍບໍ່ອັນນີ້? ບໍ່ເຫ່ຍບໍ່? ນີ້ເຮົາຄ່ອຍເບິ່ງ ເອີ ໃສ່ໃໝ່ ກັບນະ ກັບແລ້ວບາດນີ້ ເບິ່ງແດ່ ລົມກໍລົມ ຫູ ຫູ ຫູ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບ ບາຍບາຍ.